ໄປເອົາຕໍ່ຄຸມກ່ອນທຸກຄົນ. ອອກໄປວ່າ ຄິດວ່າອ້າຍມາພັກນຳ ບໍ່ແມ່ນໄດ໋ ເພິ່ນພັກແຕ່ເພິ່ນໄດ໋. ເພິ່ນອັນ ພັກສາມຄົນບໍ່ອ້າຍ? ສີ່ຄົນ. ສີ່ໃຜແດ່? ອັນ ພານປ່າ ແລ້ວກະອັນ ພານແອ ແລ້ວໃຜອີກຜູ້ໜຶ່ງ? ແລ້ວກະພານບຸນມີ. ອໍ ໃກ້ຊິຮອດແລ້ວແຫຼະທຸກຄົນເອີຍ. ໂອ້ຍ ລຳສຽມກໍຈຳເປັນອັນນີ້ ພານເຕືອດເອີຍ. ຕື່ນມັນແຫ້ງ. ໂອ້ຍ ຊ່ອງຖ່ານນະ ຄັນຖ່ານຕຶງກໍບໍ່ວ່າດອກ. ຈັບດູໂຕນີ້ ໂຕນີ້ເດ້ ກຳລັງເຮັດລູກດຽວ. ນີ້ ເທົ່ານີ້ແຫຼະໂຕຕຶງ ໝົດ ໝົດເທົ່ານີ້ລະ. ຊິເອົານຳບໍ່? ເບິ່ງ ເອົາຫຍັງ? ຖ່ານໜຶ່ງ. ຮະ? ບິໃຫ້ບາດໜຶ່ງກໍພໍ. ເອົາ ຂ້ອຍບິໄວ້ແລ້ວ ມັນຫຼຸດໄດ໋. ເອົາ ຊັ້ນຂອບໃຈ. ເອົາ ເບິ່ງໂຕນີ້ກັບໂຕນີ້. ເອົາ ເບິ່ງໂລດ. ເອົາ ພໍໄດ້ໃຫ້ທີມງານກິນນະນີ້. ເຮົາຊິບໍ່ກິນນຳດອກ. ພໍ ແຊບບໍ່? ແຊບບໍ່? ໂອ້ ເອົາ ກິນໂລດ ກິນໂລດ ໃຫ້ຊຸມເຈົ້າກິນກໍພໍລະຂ້ອຍ. ໄດ້ບໍ່ຫຼາຍຫວາ? ບໍ່ໄດ້ກິນດອກ. ຄັກໆ ເອົາ ເອົາເລີຍ ເລີຍ. ແມ່ກອມເຮີ້ຍ ມັນບໍ່ຫຼາຍທຸກຄົນເອີຍ ໃຫ້ທີມງານກິນຊະ. ພຸ້ນແຫຼະ ໄປຈູດຕໍ່ຮັງພຸ້ນແຫຼະ ຈັ່ງຊິພ້ອມກັນກິນ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສັນຍາຄົນຫາກິນອີກແລ້ວທຸກຄົນເອີຍ. ຕອນນີ້ບ່າວສັນຍາຊິໄປຢາມກັບດັກທຸກຄົນ. ໄປ ໄປລຸ້ນນຳກັນ ເພາະວ່າທາງທີມງານ ທາງພານທອງເພິ່ນວ່າເພິ່ນເຫັນຮອຍໝູມັນຂ້າມ ມັນຂ້າມໄປທາງກັບດັກເພິ່ນວ່າ ແຕ່ເພິ່ນບໍ່ໄດ້ນຳໄປ ເພິ່ນວ່າ ບ່າວສັນຍາໄປຈອບເບິ່ງດູວ່າ ຢ່າວ່າມັນຖືກກັບດັກກໍມີເພິ່ນວ່າ. ສຽງກະຮອກທຸກຄົນ. ບໍ່ຮູ້ວ່າມັນທ້ວງຫຍັງ. ຈັກມັນທ້ວງຫຍັງທຸກຄົນເອີຍ. ບໍ່ຖືກທຸກຄົນ ມີແຕ່ຊິເລາະກັບລະບັດນີ້. ພໍແລ້ວຮັງຕໍ່ທຸກຄົນ ເດ້ ເຫັນບໍ່ ເຫັນບໍ່ ຄວາຍມັນພຸ້ນ. ອັນນີ້ຈະເປັນຕໍ່ຄຸມນະ. ໂອ້ ໃຫຍ່ເຕີບເດ້ທຸກຄົນ. ໂອ້ ແມ່ນບິນອອກພຸ້ນ ເຫັນບໍ່. ຮຽບຮ້ອຍ ພໍແລ້ວບັດນີ້. ນີ້ໆ ແມ່ນບິນລົງ. ເບິ່ງ ບ່າວສັນຍາຊິເບິ່ງຮູມັນກ່ອນ. ອໍ ໃຫຍ່ເຕີບເດ້ທຸກຄົນ ຮັງມັນນີ້. ໂອ້ ແປ້ວມັນໃຫຍ່ ແລະໃຫຍ່ເຕີບ ປະມານສາມຖ່ານ ສີ່ຖ່ານນີ້ແຫຼະ ຮັງນີ້ ປະມານນີ້ລະ. ມານແຫຼະ ໜຶ່ງຮັງ. ອັນນີ້ຈະເປັນຕໍ່ຄຸມ. ໄປກັບທຸກຄົນບັດນີ້. ຮັງມັນບໍ່ໄດ້ເລິກໃດ໋ ເຫັນບໍ່. ຫັ້ນ ແມ່ມັນບິນລົງອີກແລ້ວ. ກັບແຫຼະທຸກຄົນເອີຍ ບໍ່ຖືກໄປຢາມກໍໄດ້. ບາດນີ້ປະມານວ່າອີກ 4-5 ວັນຈັ່ງຊິໄປຈອບເບິ່ງອີກເທື່ອໜຶ່ງ. ພຸ້ນແຫຼະ ວັນຊິກັບບ້ານພຸ້ນແຫຼະທຸກຄົນເອີຍ. ໝູ່ຮ່ວມອັນນັ້ນນະ ກໍໃຫ້ ປາດ ເຂົາເຮັດອີ່ຫຍັງອັນນີ້ຮະ? ເຂົ້າບົກ ບໍ່ວ່າໝາກບົກນີ້ກໍຊິເອົາເມືອບ້ານເຮົາ. ເຫຼັ້ມຂີ້ງົວ ເຫຼັ້ມງົວ ວ່ານະເວີຍ ເອົາເປັນສອບຜູ້ບໍ່ມານີ້ ຜ້າຢູ່ນີ້ນະ. ບໍ່ ບໍ່ ນີ້ຂອງແທ້ ຂອງແທ້ ຜ້າຂອງແທ້ບໍ່ນະຮະ? ໂອ້ຍ ຈັກຄົນອັນນີ້ຮະ? ສີ່ຄົນ. ໃສ່ມາເບິ່ງດູ. ເປີດ ເປີດ ເອົາ ຍໍ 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 ປ້າ ໂພດຫອຍ ເປີດໃຫ້ເບິ່ງແດ່ດູ. ໂອ້ ປານນີ້ຜູ້ບໍ່ອາຍ. ແມ່ນ ເອົາ ເປີດ ເອົາມານະເວີຍ ຝາກມາສອງກັນ. ເອົາ ໂອ້ ປາດໂທ້ ຫອຍຫຍັງເຂົາເອີ້ນອັນນີ້? ຫອຍຫອມ ຫອຍປາກແດງ. ໝົດໃຫຍ່ມັນສ່ຳນີ້ບໍ່? ແມ່ນໆ ງາມສ່ຳເຖົ້າເດ້ນີ້ ປາກແດງ. ສີ່ຄົນ ເຈົ້າດຽວເດີ ບັກຫຼາຍໆ ນັ້ນທຸກຄົນເອີຍ. ເຈົ້າດຽວເດີ ເອົາໄປໃສ່. ໂອ້ ຂອງເຈົ້າກໍໄດ້ຫຼາຍເນາະ ຈັກໜ່ວຍນີ້ຫະ? ປະມານ 100 ປາຍ. ແຮ່ກະດຽວວ່າເປັນນຳກັນໝົດຫັ້ນບໍ່? ບໍ່ ຮະ? ເຂົາເຈົ້າໄດ້ຫຼາຍ ເຂົາເຈົ້າບໍ່ໃຫ້ເປັນນຳກັນໄດ້ເນາະ. ເບິ່ງຫະ ໂອ້ ມື້ນີ້ຫຼາຍໆ ກວ່າເຮົານີ້. ຫອຍ ທຸກຄົນເອີຍ ຫອຍເກີດເນາະ ເນາະ ທ່ຽວນີ້. ມັນຫາກໜ່ວຍບໍ່ໃຫຍ່ ໜ່ວຍບໍ່ໃຫຍ່ ສູ້ເຂົາບໍ່ໄດ້ເນາະ. ແມ່ນ ແມ່ນ ຂອງເຂົາໃຫຍ່ເລີຍ. ແມ່ທັບກຸ້ງໄດ້ຫຼາຍບໍ່ ແມ່ທັບກຸ້ງ? ໂອ້ຍ ເພິ່ນແຮງ ນ້ອຍກວ່ານີ້ໜ້ອຍໜຶ່ງ. ບໍ່ວ່າເຈົ້າກໍຊິເມືອມື້ອື່ນ ແນ່ ຢ່າວ່າຢູ່ນຳກັນ. ຢາກໃຫ້ຢູ່ບໍ່? ຢູ່ນຳກັນເປັນຫຍັງ? ຢາກໃຫ້ຢູ່ກໍຊິຢູ່ຫັ້ນແຫຼະຊະ. ມາ ຈະຈັບມືແດ່ ກໍໄປຢູ່ນຳກັນ. ຢູ່ນຳກັນ ກໍໄດ້ດອກ ຫອຍບໍ່ຍາກດອກ. ຖືມາໃຫ້. ອັນ ໄດ້ເທົ່າໃດກໍຫອຍຫັ້ນ? ຈັກຮ້ອຍປະມານວ່າ ປະມານຢູ່ໃນຮ້ອຍນີ້ແຫຼະ. ຮ້ອຍນີ້ ຄັນພາກນຳພັນທອງນີ້ຊິເຫຼືອຢູ່ 150 ຄັນພາກນຳພັນເປົານີ້ຊິເຫຼືອຢູ່ 140. ມັນກໍມີເກັບປາຍທາງ ເກັບປາຍທາງເດ້ ຄ່າດ່ານອີກເດ້ ມັນກໍມີດ່ານແຫຼະເນາະ. ເສຍພາສີແມ່ນບໍ່? ອະນຸສິດຍັງເສຍ. ແມ່ນໆ ແມ່ນໆ. ແຕ່ຊິພາກນຳໃຜແຫຼະ? ຄັນວ່າອະນຸສິດຍັງເສຍ ແຕ່ວ່າທີມງານຄົນຫາກິນເຮົານີ້ເສຍບໍ່ເຮີ້ຍ? ອັນນີ້ນີ້ສາຍດ່ວນເດ້ ອັນນີ້ນີ້ສາຍດ່ວນ ຮອດປຶບ. ໂອ້ ຄັນວ່າພັນທອງນີ້ຕ້ອງໄດ້ຄ້າງຄືນ. ຂ້ອຍຢ້ານໂຕນັ້ນແຮງ ຂ້ອຍຢ້ານຖືກນ້ຳເປື້ອນນ້ຳຕາ. ວ່າຊິມາຫາຮັງຕໍ່ ຮັງນີ້ພໍດີຄ່ຳທຸກຄົນເອີຍ ເພາະວ່າບ່າວສັນຍາໄປຫາແນມເບິ່ງຕໍ່ຄຸມ ກໍພໍດີເຫັນຮັງໜຶ່ງພຸ້ນແຫຼະ ຢູ່ຈ່າຍເທິງພູອາເລົາພຸ້ນນະ. ກໍຊິໄປເອົາມື້ແລງ ບາດນີ້ຊິມາເບິ່ງຕໍ່ຮັງອີກ ແຕ່ວ່າມັນເຫັນກໍພໍດີໄດ້ສອງຮັງ ພໍໄດ້ໃຫ້ທີມງານກິນ ເພາະວ່າທາງອ້າຍກິດເພິ່ນກໍມາເພີ່ມອີກ ພໍດີເປັນ 14 ຄົນທຸກຄົນເອີຍ. ແນມຍາກອີ່ຫຼີທຸກຄົນເອີຍ ດົນໆຈະເຫັນແມ່ມັນເທື່ອໜຶ່ງ ແມ່ກໍແມ່ຫາກິນ ບໍ່ແມ່ນແມ່ຖືເຫຍື່ອ. ຫຼືວ່າຮັງບໍ່ໃຫຍ່ບໍ່ເນາະ? ບໍ່ພໍ້ທຸກຄົນເອີຍ ມີແຕ່ບ່າວສັນຍາຊິໄປເອົາຕໍ່ຄຸມໂຕທີ່ເຮົາເຫັນໄວ້ຫັ້ນນະ ຊິໄປເອົາສູ່ທີມງານກິນ ເພາະວ່າຕອນແລງນີ້ເຮົາກໍບໍ່ໄດ້ມີຂອງກິນໃດ ໃນຖຽງນານ້ອຍ. ໄປເອົາຕໍ່ຄຸມກ່ອນທຸກຄົນ ອອກໄປວ່າ ຄິດວ່າອ້າຍມາພັກນຳ ບໍ່ແມ່ນໃດ ເພິ່ນພັກແຕ່ເພິ່ນໃດ ເພິ່ນອັນ ພັກສາມຄົນບໍ່ອ້າຍ? ສີ່ຄົນ. ສີ່ໃຜແດ່? ອັນ ພານປ່າ ແລ້ວກະອັນ ພານແອ ແລ້ວໃຜອີກຜູ້ໜຶ່ງ? ແລ້ວກະພານບຸນມີ. ອໍ ພັກຈັ່ງໃດ ໝູ່ເຈົ້າຊິເມືອປ່າແຫຼະ? ບໍ່ໄດ້ ຂ້ອຍຢູ່ເດ້ ຂ້ອຍໄດ້ ບໍ່ ຂ້ອຍຫັ້ນຢູ່ ເພາະວ່າມື້ອື່ນນີ້ຊິຍ້າຍທັບເດ້. ໂອ້ ຊິໄປຖ້ຳຜີຫຼອກ. ແມ່ນ ພຸ້ນແຫຼະ ໄປຈ່າຍເສພຸ້ນ. ໂອ້ ໄປໆໆໆ ໂຊກໝານ ໂຊກໝານ ຂຶ້ນມາມື້ນີ້ເດ້ຫວາ? ເພິ່ງຮອດຫວ່າງແລງນີ້ນະ. ອໍ ໄປທຸກຄົນ ບາດນີ້ໄປເອົາຕໍ່ຄຸມກ່ອນ. ບັດສວນ ສະບາຍ. ພໍຜູ້ລ້ຽງຫັ້ນແຫຼະ ຕຳບົນນີ້ ຄືນາຍບໍ່? ອີປອກຫັ້ນແຫຼະ ແລະ ເພື່ອນພືດນະ ດຶງເປາະ ດຽວນັ່ງຢູ່ແຫຼະເອີຍ ອີປອກເຈຍກະຈຽກ ປາຍນີ້ນະ ເພື່ອນພືດ ກົບຊອຍ ກອຍກົບງວກ ພັນເມືອງເງິນຕຸລູ ນັ້ນນະ ໄມ່ເປາະ ເອົາກູ ເນີຍ ກຳລັງຢືງອັນ ຢະແລະອັນເປາະໃຫ້ຕະເປາະ. ອໍ ເນີຍ ທາງໃນ ເນາະ ເພື່ອນພືດເນາະ ຕະເປາະ ຢະແລະອາຈຽງເປາະໃຫ້ຕະເປາະເນາະ. ແຍ່ ນ້ອງບອງກໍ ມຶງຈະເວົ້າອີຫຍັງແຫຼະ? ຮະ? ຂ້ອຍວ່າທາງໃດຊ້າງໄປເຮົາກໍບໍ່ໄປ ໄປທາງຊ້າງບໍ່ມີພີ້ ໄປທາງພີ້. ເວົ້າເລື່ອງຊ້າງໄປຊະ ມັນບໍ່ຈັກຫຍັງ. ບໍ່ຈັກບໍ່? ເພາະວ່າພານໃຫຍ່ພາໄປທາງໃດກໍໄປ ແຕ່ເຮົາບໍ່ໄປທາງຫາມັນຫະ. ຢ່າງຫຍັງມັນກໍຢູ່ແຕ່ມັນ. ຂີ້ຄ້ານຢາກແບກຕີນມັນຫັ້ນຕິ. ຊິໄປກັບພານໃຫຍ່ມື້ແລງ. ໂອ້ ຂ້ອຍນີ້ແຫຼະຊິໄປຫາການໃນນີ້ມື້ແລງນີ້. ຊິໄປດຽວນີ້ແຫຼະ. ໄປ ເພາະວ່ານັດກັບເຂົາໄວ້ແລ້ວນະຫັ້ນ. ໃຜຢູ່? ຮະ? ຊິໃຜ? ເນື້ອ ເນື້ອ ເນື້ອ. ໄປ ເອົາ ໂຊກໝານ. ໝານຫຍັງລະ? ໝານຫຍັງ? ບໍ່ ບໍ່ໝານຫຍັງ. ໄດ້ແຕ່ບາງ ບາງໃຫຍ່ບໍ່? ບາງໜ້ອຍ. ເອົາ ພໍໄດ້ຢູ່ໄດ້ກິນ. ແມ່ນຫັ້ນແຫຼະ. ທີມງານມາອັນຫຼາຍຄົນ. ບໍ່ຕິແລ້ວ ຫາກິນບໍ່ກຸ້ມປາກກັນ ມັນຫຼາຍ. ບໍ່ແມ່ນຊິເວົ້າ 13 ຄົນ. 13 ຄົນ 14 ຄົນກໍບໍ່ວ່າ ເຮົາຖືກຊ່ວງມັນບໍ່ໝານ ເພິ່ນບໍ່ທານໃຫ້ເຮົາ. ຄືເຮົາໄປຫຼິ້ນ ຄັນບໍ່ຖືກເພິ່ນໃຫ້ເຮົາກໍຊ້ຳໄປເກັບເອົາແຫຼະ. ເວົ້າຖືກໃຈແທ້ ອ່ະ ຈັບມື ອ່ະ ມາແວະຫຼິ້ນນຳພານແອ້ທຸກຄົນເອີຍ ເພື່ອໃຫ້ຕໍ່ເຂົ້າຮູເຂົ້າຮັງ. ບາດນີ້ຄືຊິເຂົ້າແລ້ວແຫຼະ ມັນມືດແລ້ວ. ໄປບາດນີ້ ໄປກັບພານເຕືອນເພິ່ນກ່ອນ. ທາງທີມງານຢູ່ຖຽງນານ້ອຍ ເຂົາເຈົ້າກໍຊິຖ້າແດ່ ເຂົາເຈົ້າຊຸມເຮັດລະຄອນຖ້າ. ໃກ້ຊິຮອດແລ້ວແຫຼະທຸກຄົນເອີຍ ຍັງອີກບໍ່ໄກ. ຮອດແລ້ວທຸກຄົນເອີຍ ນີ້ ບ່າວສັນຍາກໍຊິໄດ້ເອົາເລີຍ ເພາະວ່າຢ້ານທີມງານຖ້າແດ່ຢູ່ເຮືອນ ຢູ່ຖຽງນານ້ອຍ ເພາະວ່າເຂົາເຈົ້າຖ້າກິນເຂົ້າກິນນ້ຳ. ບ່າວສັນຍາຄິດວ່າຊິມາເອົາແຕ່ເວັນໆ ແມ່ມັນຍັງບໍ່ເຂົ້າ ມັນເຂົ້າມືດອີ່ຫຼີ ກໍເລີຍວ່ານັ່ງເວົ້າພື້ນກັບອ້າຍກິດກ່ອນ. ໃສ ນ້ຳມັນເຮົາເອົາມາ ນີ້ແຫຼະ ນ້ຳມັນກັບຜ້າແພທຸກຄົນ ແລ້ວກະສຽມ ສຽມ ສາມຢ່າງນີ້ແຫຼະ. ອັນນີ້ກໍໄດ້ສ່ຳນີ້ກໍຖືວ່າໂອເຄແລ້ວໄດ໋. ທາງເອົາ ທາງເພິ່ນແປະນີ້ ແມ່ມັນໜ້າຈະສະຫຼົບແລ້ວທຸກຄົນເອີຍ. ແຕ່ກໍມັນເປັນຫຼຸມບໍ່ໃຫຍ່ນະ ນີ້ ຫຼຸມບໍ່ໃຫຍ່ພໍປານໃດ. ຟັງສຽງມັນດູ ມິດແລ້ວ. ໜ້າຈະໄດ້ໝົດແລ້ວ. ສຽງມິດເນາະ. ສຽງມິດລະ. ຂະໜາດມາຄ່ຳໄດ໋ນີ້ ວ່າມັນເຂົ້າແລ້ວເນາະ ພານເຕືອນ. ແມ່ນ. ຍັງເຫຼືອແມ່ໜຶ່ງ ຍັງບໍ່ໄດ້ເຂົ້າ ຈັກມັນບິນໄປທາງໃດແຫຼະ. ໂອ້ ເຈົ້າຕື່ນເພິ່ນແຮງ. ນີ້ຕັດເອົາພົດໜ້ອຍນີ້ ເອົາໄວ້ຫວີແມ່ມັນ. ມັນລົດມາເຈາະໃສ່ລົດ ຄັນວ່າເຮົາບໍ່ໄດ້ຖືອາວຸດໄປ ໜູວາຍທຸກຄົນເອີຍ ຕົບໃຫຍ່ເລີຍ. ໃສ່ແຫຼະ ຜູ້ ຜູ້ ໄຕ່ໄປເລີຍ. ໂອ້ ພາເຕືອນ ພາເຕືອນ ມາລັດ ມາລັດ ໜູວາຍໂຕບັກໃຫຍ່ໜຶ່ງເອີຍ. ນີ້ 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 ລັດ ລັດ ມັນຊິໂຕນແລ້ວ ນີ້ ໄປທາງນັ້ນໄວໆ ມັນຊິລົງແລ້ວ ມັນລົງແລ້ວ ນີ້ເດ້ ຜູ້ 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 ໄວໆ ໄວໆ ຈັບໄວໆ. ເຫັນບໍ່ລະ? ໂອ້ ເສຍດາຍເດ້ ໄປໆ ບໍ່ໄດ້ມັນແຫຼະ. ໂອ້ ຄັນຖື ບໍ່ໄດ້ຖືກະບັງ ຄັນຖືກະບັງກໍຮຽບຮ້ອຍ. ນີ້ແຫຼະທຸກຄົນເອີຍ ຖ້າເຮົາບໍ່ໄດ້ຖືອີ່ຫຍັງແຫຼະ ມັນເຫັນ. ໂອ້ ຄິດວ່າຮັງຕໍ່ຊິໃຫຍ່ ບັດມາແຫຼະ ແມ່ນ້ອຍໆໜຶ່ງທຸກຄົນເອີຍ. ກະຢ່າແຫຼະ ພໍໄດ້ກິນຜູ້ລະລູກສອງລູກ. ວ່າຊິໃຫ້ອ້າຍກິດນຳ ແລ້ວກະທີມງານພານແອ ແລ້ວພານປ່ານຳນີ້ ຄືຊິບໍ່ໄດ້ແຫຼະທຸກຄົນ. ມັນໜ້ອຍອີ່ຫຼີ. ບ່າວສັນຍາກະເຜີໆກະຊິບໍ່ກິນ ຊິໃຫ້ທີມງານກິນຊະ ມັນໜ້ອຍເກີນ. ຜູ້ທີ່ບໍ່ທັນໄດ້ກິນຕໍ່ເທື່ອຫັ້ນນະ ບ່າວສັນຍາເຄີຍກິນ ແລ້ວຊິໃຫ້ເຂົາເຈົ້າກິນ. ມັນຖ່ານໜ້ອຍໆໜຶ່ງເນາະ ນາຍພານເນາະ. ແມ່ນ. ເບິ່ງ ຢາກໃຫ້ເບິ່ງ ຊ່ອງຖ່ານໜຶ່ງ ຄັນຖ່ານຕຶງກໍບໍ່ວ່າດອກ. ຈັບດູໂຕນີ້ ໂຕນີ້ເດ້ ກຳລັງເຮັດລູກດຽວ. ນີ້ ເທົ່ານີ້ແຫຼະໂຕຕຶງ ໝົດ ໝົດເທົ່ານີ້ລະ. ໄປ ກັບບາດນີ້ ໄປສ່ອງໄຟອ້າຍກິດກ່ອນ. ຖືໄຟແພັດເພິ່ນມາທຸກຄົນເອີຍ. ບໍ່ວ່າເພິ່ນອອກໄປແລ້ວ ຈຸກຮູ ນັ້ນ ມາແລ້ວ. ຄັນໄດ້ຍິນສຽງນັ້ນນີ້ແຫຼະແມ່ນແລ້ວ. ເປັນຈັ່ງໃດພານປ່າ ໝານຢູ່ບໍ່ພານປ່າ? ໂອ້ຍ ກຳລັງມາຮອດບ່າວ. ກຳລັງມາຮອດບໍ່? ແມ່ນຄັບ. ອໍ ມາແຕ່ເອົາຕໍ່ກໍບໍ່ໝານອ້າຍເອີຍ. ໃສຕໍ່ຫະ? ຫັ້ນເດ້ຫະ. ໂອ້ ກໍໝານແຕ່ວ່ານີ້. ບໍ່ ມັນຊິຮອດຢູ່ບໍ່ 100 ແມ່? ໂອ້ຍ ພໍໄດ້ໃຫ້ທີມງານກິນ ພໍແລ້ວວະ. ຮະ? ນີ້ ມັນຊິຕຶງຊັ້ງຫະ. ບໍ່ ບໍ່ຫຼາຍເນາະ. ບໍ່ຫຼາຍ. ຕໍ່ຄຸມຫຼືຕໍ່ຮັງ? ຕໍ່ຄຸມ. ຮັງໄດ໋ນີ້ ມັນເປັນຮັງເດ້ ເປັນຫາງ ມັນຫ່າງແລ້ວ ຊ່ຳເບົາເຂນເອົາ ໄລ່ງອດ ໄລ່ງອດ ໄລ່ຂອດກົ້ນຫອຍ ໝໍຮີດບ້ານ ຂ້ອຍກູຍັດໃສ່. ມັນເຮັດໃສ່ຜົງໄມ້ອັນນີ້ຫະ. ບໍ່ ຄຳບໍ່ເຮັດໃສ່ຜົງໄມ້ຫະ ມັນກໍຊິໄດ້ຫຼາຍຢູ່. ໂອ້ ມັນຢາກຫ່າງແລ້ວ ເຫັນບໍ່ນີ້ ເປັນ ບໍ່ແມ່ນ ແມ່ບໍ່ຮອດ 20 ແມ່. ບໍ່ ປ້າ ໝານເດີ ພັນແອ ໄດ້ສັງອັນນັ້ນ ຕັບຄວາຍບໍ່? ວ້າ ໂອ້ຍ ຜັກນ້ຳໄຫຼ ຄິດວ່າຕັບຄວາຍດອກ ແມ່ນແຕ່ໄກ່ເຮັດເດ້ງຮຸ່ນໆຢູ່. ບໍ່ໄດ້ ອັນນັ້ນ ປາສີ່ຫ້າໂຕບໍ່ໄດ້. ເອົາ ອ້າຍ ເອົາ ຂອບໃຈເດີ. ໄປ ກັບກ່ອນ ຊິເອົານຳບໍ່? ເບິ່ງ ເອົາຫຍັງ? ທ່ານໜຶ່ງ ຮະ ບິໃຫ້ບາດໜຶ່ງກໍພໍ. ເອົາ ຂ້ອຍບິໄວ້ແລ້ວ ມັນຫຼຸດໄດ໋. ເອົາ ຊັ້ນຂອບໃຈ. ເອົາ ເບິ່ງໂຕນີ້ກັບໂຕນີ້. ເອົາ ເບິ່ງໂລດ. ເອົາ ພໍໄດ້ໃຫ້ທີມງານກິນອັນນີ້. ເຮົາຊິບໍ່ກິນນຳດອກ. ພໍສາມສີ່ໂຕ. ໄປເອົາຢູ່ໃສລະບ່າວ? ຮະ? ໄປເອົາຢູ່ໃສ? ເອົາໃນນີ້ແຫຼະ. ປາດຸກບໍ່? ປາດຸກ ມີແຕ່ປາດຸກ. ໄປ ກັບບາດນີ້ເດີ. ຂອບໃຈ. ນີ້ ໂອເຄ ມາຮອດທ່ຽງແລ້ວທຸກຄົນເອີຍ. ຈຸກຮູ ໃສ່ລະ ບັກໃຫຍ່ ບໍ່ໃຫຍ່. ຖ່າຍເອົາເລີຍແມ່. ໄດ້ແຕ່ສ່ຳນັ້ນລະ. ໂອ້ ໄດ້ຫຍັງນະຮະ? ໃຜໄດ້ອະນະ? ຜ່ານທ້ອງເດ້ ທັບເອົາ. ໄປເຫຍື່ອງຢາເດ້ ເຮັດໂຕເຫັນວົງເວັນນັ້ນເດ້ ມັນໂດດນ້ຳຮະ. ໂອ້ ແລ່ນໂຕບັກໃຫຍ່ເລີຍ. ໄດ້ບໍ່ຫຼາຍເນາະ. ແຊບບໍ່ ແຊບບໍ່? ໂອ້ ກິນໂລດ ກິນໂລດ ໃຫ້ຊຸມເຈົ້າກິນກໍພໍລະຂ້ອຍ. ໄດ້ບໍ່ຫຼາຍຫວາ? ບໍ່ໄດ້ກິນດອກ. ເອົາ ເອົາເລີຍ ເລີຍ. ແມ່ກອມເຮີ້ຍ ມັນບໍ່ຫຼາຍທຸກຄົນເອີຍ ໃຫ້ທີມງານກິນຊະ. ພຸ້ນແຫຼະ ໄປຈູດຕໍ່ຮັງພຸ້ນແຫຼະ ຈັ່ງຊິພ້ອມກັນກິນ. ໂອ້ ຂ້ອຍກໍບໍ່ໄດ້ວ່າຄວນເນາະ. ມາ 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 ທຸກຄົນກິນເຂົ້ານຳກັນ. ນ້ຳມັນມັນ ຊຸບເຫັດລະຄອນທຸກຄົນເອີຍ ຊຸບເຫັດລະຄອນ ແລ້ວກະແກງກະຖາງ. ພັນກຸ້ງເປັນຄົນແກງ. ອັນນີ້ພັນມອງບໍ່ ຊຸບນີ້ພັນມອງ. ໂອ້ ຄັກແລ້ວນີ້ ເຫັດລະຄອນ ໄຂ່ຫີນ ໄຂ່ຄືໄຂ່ຫີນນັ້ນແຫຼະ. ງົວແກ່ເດ້. ໂຕນີ້ກໍຈະແກ່ໜ້ອຍໜຶ່ງ. ມາ ມາ ກິນເຂົ້າກ່ອນບັດນີ້ທຸກຄົນເອີຍ. ຄືບໍ່ມີໃຜກິນ. ຫຼັງຈາກກິນເຂົ້າກິນນ້ຳແລ້ວກໍຊິໄປຫາໄຕ່ຕາ. ຫຼັງຈາກກິນເຂົ້າກິນນ້ຳແລ້ວທຸກຄົນ ບ່າວສັນຍາກໍຊິໄຕ່ຕາພຸ້ນແຫຼະ ໄປທາງອັນລະຫາງພຸ້ນແຫຼະທຸກຄົນເອີຍ. ເພາະວ່າມື້ອື່ນເຊົ້າທາງທີມງານໃຜກໍຊິກັບໝົດແຫຼະນະ. ບ່າວສັນຍາໄຕ່ຕາຖ້າເຂົາເຈົ້າທາງນັ້ນ ເພາະວ່າທາງເຊເຮົາກໍໄປ ແລະ ທາງພູມັນ ພູອາເລົາເຮົາໄປໝົດແຫຼະທຸກຄົນ. ຍັງແຕ່ເສັ້ນທາງນີ້ເຮົາບໍ່ທັນໄດ້ໄປ. ໄປ ກ່ອນອື່ນໄປຮັບຊົມນຳກັນເລີຍທຸກຄົນ. ປາດໂທ້ ຮັງເຜິ້ງທຸກຄົນ ບັກຍາວໆເລີຍ. ຄັນວ່າພານເຜິ້ງມານີ້ເສັດ ໃຫຍ່ແຮງອີ່ຫຼີ. ຮຽບຮ້ອຍທຸກຄົນເອີຍ ນົກເຂົ້າ ນົກເຂົ້າຄູ ພໍໄດ້ເອົາເມືອໃຫ້ພໍ່ ເລາະໄຕ່ຕາເມືອເລີຍ ເພາະວ່າທາງທີມງານມື້ອື່ນເຂົາເຈົ້າກໍກັບໝົດແຫຼະ. ບ່າວສັນຍາກັບພັນເຕືອນກໍເລາະກັບເລີຍ ພໍໄດ້ເຫັນນົກເຫັນໜູ ພໍໄດ້ໄປຕ້ອນອີ່ພໍ່ ກໍຊິກັບເລີຍທຸກຄົນເອີຍ. ພຸ້ນແຫຼະ ໄປນອນຢູ່ຫຼັງພູພຸ້ນແຫຼະມື້ນີ້ ເມື່ອຍນີ້ໃສກໍຊິພັກມາຫັ້ນ ຊິຄ່ອຍໄຕ່ຕາເມືອເລີຍ. ມານລະໜຶ່ງແຕ້ມ. ເຂົ້າໄປໃນປ່າກີ້ນີ້ທຸກຄົນ ຄິດວ່າບັກຖອກ ບ່າວສັນຍາລັດໄປລັດມາແຕ່ອືໆ ບັດມາເຫັນຕົວຈິງທຸກຄົນເອີຍ ຈົນຫົວເຂົ່າອ່ອນ ສັດໃຫຍ່ ບ່າວສັນຍາກໍໂດດອອກແລ່ນເລີຍ. ໂອ້ ໃຫຍ່ຄັກອີ່ຫຼີບາດນີ້ ເຫັນກັບຕາແລ້ວທຸກຄົນ ແຕ່ບ່າວສັນຍາຈະບໍ່ເວົ້າອອກໃນຄລິບນະ. ໂອ້ຍ ຕາຫົວອີ່ຫຼີ ບ່າວສັນຍາກຳລັງຫານົກທຸກຄົນເອີຍ ບັດເບິ່ງແລ້ວ ຫ້ວຍ ມັນບໍ່ໄດ້ແມ່ນໄດ໋ນີ້ຫວາ. ໄປ ມີແຕ່ເລາະກັບກັນ. ພຸ້ນແຫຼະ ເລາະໄປທາງຫຼັງພູ ເລາະໄປເລື້ອຍໆ ຈາກນີ້ໄປກໍປະມານວ່າ ແຕ່ນີ້ຫາຫຼັງພູນີ້ຍັງຢູ່ປະມານ 20 ພຸ້ນແຫຼະທຸກຄົນ 20 ຫຼັກ ຫຼືວ່າ 19 ຫຼັກນັ້ນແຫຼະ ປະມານນີ້ແຫຼະ. ບ່າວສັນຍາກະຍ່າງຄົງຊິບໍ່ຮອດແຫຼະ ເມື່ອຍນີ້ໃສກໍຊິພັກຜ່ອນຫັ້ນ ຕັ້ງໄຕຕາເມືອເລີຍ. ຮອດຫ້ວຍລະຫາງແລ້ວທຸກຄົນເອີຍ. ປາດໂທ້ ເພື່ອມາຮອດພີ້ພໍແຮງໄດ໋. ຕອນນີ້ກໍເວລາກະ 11 ໂມງ 11 ໂມງປາຍແລ້ວທຸກຄົນ. ບໍ່ເຫັນຫຍັງ ມາທາງນີ້ ຊິເຫັນກໍບໍ່ເຫັນ ບາງໜູກໍບໍ່ເຫັນ ໄດ້ນົກຕົວດຽວທຸກຄົນ. ມີແຕ່ຊິຂ້າມນ້ຳ ແລ້ວກະເລາະໄຕຕາໄປພຸ້ນແຫຼະ ບາງທີກໍຊິໄປພັກຜ່ອນຢູ່ກາງດົງພຸ້ນແຫຼະ ເພາະວ່າມັນເດິກແຮງແຫຼະ ທັງນາຍພານກໍຢາກນອນແຫຼະ ຫິວນອນຫຼາຍມື້ແຫຼະທຸກຄົນເອີຍ. ນ້ຳແຫ້ງເຕີບເນາະ. ມາ ເບິ່ງດີໆເດ້ ຂ້າມ. ປາດໂທ້ ນ້ຳຄ່ອນຂ້າງຈະແຫ້ງເດີທຸກຄົນເດີ. ໂອ້ ລອງຕະຫຼາດເດ້ ຕະຫຼາດໝົດເລີຍ. ປາດໂທ້ ທຸກຄົນເອີຍ. ຄ່ອນຂ້າງແຫ້ງເລີຍ. ຕົວນີ້ແຫຼະແຫ້ງໆ. ປາດໂທ້ ຊິໄປແບບໃດນີ້? ກົດເກີບກ່ອນທຸກຄົນເອີຍ ບໍ່ໄດ້ ມັນຊິບໍ່ຈັກວິທີໄປ. ເກີບຕົກນ້ຳນີ້ເວນກຳເດ້. ໂອ້ ຄ່ອນຂ້າງເລິກແມ່ນໃດ. ໂອ້ ວ່າມັນຕົກ ເຫັນບໍ່? ຖ້າພະລາດນີ້ກໍຄືບຶ້ມເລີຍ. ໂອ້ ເອົາມາດີໆເດີ. ອູ້ຍ ແຮງທຸກຄົນເອີຍ ວິດແລ້ວບາດນີ້. ພຸ້ນແຫຼະ ຊິໄຕ່ຕາເມືອຕາມທາງເລີຍ. ແຖວນີ້ແອວອ່ອນຄ່ອນຂ້າງຢາກຫຼາຍເດີທຸກຄົນ. ຖາກ ເມື່ອຍທຸກຄົນເອີຍ ຈົນຕາລອຍ ຍ່າງມາເພື່ອຊິຮອດພີ້. ຕອນນີ້ກໍມາຮອດດ່ານເໝັ້ນແລ້ວ ບ່າວສັນຍາຊິໄດ້ພັກຜ່ອນກັບພານເຕືອນເພິ່ນກ່ອນ. ນີ້ ດັງຟືນດັງໄຟກ່ອນທຸກຄົນເອີຍ. ມີແຕ່ຊິນອນແລ້ວບາດນີ້. ຄັນເຮົາບໍ່ດັງຟືນດັງໄຟນີ້ ຢ້ານໝູ່ມາ ແລ້ວໝູ່ເຫັນ ແລ້ວໝູ່ຕື່ນ ຢ້ານເຂົາເຈົ້າບໍ່ໄດ້ນອນຫຼາຍມື້ແລ້ວ. ໂອ້ ບໍ່ໄດ້ໃດ໋. ກໍເລີຍວ່າ ເອົ້າ ກໍ່ກອງຟືນກອງໄຟໃຫ້ເຂົາເຈົ້າເຫັນ ຈັ່ງນອນສະດວກສະບາຍ. ເອົາ ທຸກຄົນ ບາດນີ້ຊິໄດ້ນອນກ່ອນ ພັກຜ່ອນກ່ອນ ພຸ້ນແຫຼະ ພໍ້ກັນຕອນເຊົ້າທຸກຄົນເອີຍ. ປຸ້ຍແຈ້ງທຸກຄົນເອີຍ. ປາດໂທ້ ເພິ່ນນອນຢູ່ນະຫັ້ນ ບ່າວສັນຍານອນຢູ່ນີ້ ເພິ່ນຍັງໄຄໄດ້ແຕ່ໄກ່ໄຜ່. ບ່າວສັນຍາໄກ່ ປາ ຍຸງກິນຕີນຈົນອອກຮ້ອນ. ບ່ອນນອນບ່າວສັນຍາ ມີແຕ່ຊິເດີນທາງກັບລະບາດນີ້. ພຸ້ນແຫຼະ ຂຶ້ນຫຼັງພູ ແລ້ວກະເມືອເລີຍນະທຸກຄົນເອີຍ. ມື້ນີ້ຄາດວ່າຊິໃຫ້ຮອດບ້ານມື້ນີ້ຫາ. ໄປທຸກຄົນ ບາດນີ້ໄປນາຍພານ ລຸກໆໆ ພາເມືອໄດ໋. ໄປໆ ຈາກນີ້ໄປຫາຫຼັງພູນີ້ກະ 3 ຫຼັກປາຍ. ໄປ ະມານນັ້ນແຫຼະທຸກຄົນເອີຍ. ຄັນຢາກເດີນທາງໃຫ້ມັນຮອດມື້ຄືນນີ້ກໍເດີນທາງບໍ່ໄດ້ແຫຼະ ມັນ 2 ໂມງແລ້ວມາຮອດນີ້ 2 ໂມງປາຍໆແລ້ວ. ເຮົາພັດໄດ້ພັກຜ່ອນບໍ່ຫຼາຍ. ອັນນີ້ກໍຍັງເປັນບາດຕານອນລະແຕ່ລະຄົນ. ທີມງານເຮົາເຜື່ອເຂົາເຈົ້າຊິມາ ເຂົາເຈົ້າກິນເຂົ້າກິນນ້ຳແລ້ວພຸ້ນແຫຼະ. 8-9 ໂມງພຸ້ນແຫຼະ. 8-9 ໂມງເຂົາບໍ່ກົວ. ບ່າວສັນຍາກັບພານເຕືອນເພິ່ນຫາອອກໃຕ້ຕາມາເລີຍ. ເພາະວ່າເປັນຫຍັງຈັ່ງວ່າອັນນັ້ນ ຢາກຢູ່ນຳທີມງານກໍໄດ້ຢູ່ດອກ ແຕ່ວ່າມັນເຫຍື່ອໝົດແຫຼະເນາະ ທາງນັ້ນເນາະ. ແມ່ນ. ໄຕ່ຕາໄປຈົນຄູ່ຊ່ອງຄູ່ມຸມ. ເຮົາໄປຮອບຖີບເລີຍ ໄປຮອບຖີບ ບໍ່ໄດ້ຢູ່ໃນຖຽງນານ້ອຍທຸກຄົນເອີຍ. ກໍເລີຍວ່າ ເອົ້າ ຕັດສິນໃຈໄຕ່ຕາມາທາງນີ້ ບອກທີມງານ ເຂົາເຈົ້າກໍວ່າໂອເຄວ່າ ກໍເລີຍມາເລີຍ. ເພາະວ່າຄັນເຮົາຫາອອກໄຕ່ຕາທາງນັ້ນ ເຮົາກໍຊິເພຍ ຫາພັດຄົນໄປຈົນແຈ້ງແມ່ນບໍ່? ນອນຊົ່ວໂມງປາຍ ຊົ່ວໂມງປາຍ. ບາດນີ້ຄັນກັບມາ ເຮົາຊິຍ່າງມາບໍ່ໄດ້ແມ່ນບໍ່? ແມ່ນ. ຄັນໄຕ່ມາພີ້ຍັງໄຄ ຍັງວ່າມັນຈໍຫຼັງພູແຫຼະ. ກຳລັງຮອດຫຼັງພູທຸກຄົນເອີຍ. ຕອນນີ້ກໍ 6 ໂມງ 16 ນາທີແຫຼະ. ໂອ້ຍ ມີແຮງບາດນີ້. ເຮົາຊິໄດ້ລົງເລີຍໄດ໋ ຊິໂທຫາອີ່ພໍ່ໃຫ້ເພິ່ນມາຮັບເອົາ ໃຫ້ເພິ່ນເອົາລົດມໍໄຊບ່າວສັນຍາມາຮັບ. ຂາເມືອກໍອັດຊ້ຳເມືອເລີຍ ກັບພານເຕືອນເພິ່ນ. ປະມານຈັກໜ້ອຍກໍຍ່າງລົງແຫຼະທຸກຄົນເອີຍ. ບໍ່ໝານຫຍັງມື້ນີ້ ໝານນົກເຂົາໂຕດຽວ. ຍ່າງຈົນຂາຊື່ ຍ່າງຈົນຂາຊື່ທຸກຄົນ. ພັກຜ່ອນນີ້ ໃສ ບ່າວສັນຍາພັກຜ່ອນກັບພານເຕືອນນີ້ ປະມານຊົ່ວໂມງປາຍເນາະ. ແມ່ນ. ເພາະວ່າອັນເຮົາພັກຜ່ອນ 2 ໂມງປາຍແມ່ນບໍ່? 2 ໂມງເຄິ່ງ 2 ໂມງເຄິ່ງທຸກຄົນເອີຍ. ກະຕື່ນມາກະຍ່າງມາ 2 ໂມງເຄິ່ງ ມາໄລ່ເບິ່ງດູຈັກຊົ່ວໂມງເຮົາພັກ 2 ໂມງ 3 ໂມງ 4 ໂມງ 5 ໂມງ 2 ຊົ່ວໂມງເຄິ່ງ 2 ຊົ່ວໂມງເຄິ່ງ. ມີແຕ່ພັກຜ່ອນແລ້ວກະຊິຍ່າງລົງເລີຍ ເພາະວ່າອີ່ພໍ່ເພິ່ນມາຮັບເອົາ. ໄປ ພານເຕືອນພ້ອມແລ້ວບໍ່? ພ້ອມແລ້ວ. ຢູ່ໃຫ້ຍຸງກັດໃນນີ້ບໍ່ໄດ້ເດ້ທຸກຄົນເອີຍ. ໂອ້ ມື້ຄືນນີ້ກໍຈົນຕີນຮ້ອນເນາະ. ແມ່ນ. ໂພດໂພອີ່ຫຼີ ມັນບໍ່ໄດ້ກັດ ມັນ ມັນບໍ່ໄດ້ກິນ ຄົບເອົາ ມັນຄົບເອົາ. ໂພດອີ່ຫຼີ. ໄປກັບກ່ອນທຸກຄົນ ໄປລົງ ພານເຕືອນລົງ. ໂອ້ຍ ເມື່ອຍເດ້ ຂຶ້ນມາຮອບນີ້ບໍ່ໝານຫຍັງເລີຍເນາະ. ແມ່ນ. ເມຍບ່າວສັນຍາຕັ້ງກໍເວົ້າວ່າ ຄັນຜົວທັບໝູຊິກິນຊີ້ນໝູ ບໍ່ໄດ້ຈ່ອຍທຸກຄົນເອີຍ. ແຈ້ງເລີຍເດ້. ບໍ່ໄດ້ຈ່ອຍ. ເພິ່ນຊິປາດເອົາດັງມັນເມືອໃຫ້ເພິ່ນກິນ. ເມືອບາດນີ້ຈັກມື້ຈັ່ງຊິມາ ພານເຕືອນເຈົ້າ? ວ່າຈັກມື້ ມື້ເທື່ອ ຫົວລາວຂຶ້ນກໍຂຶ້ນນຳເຂົາແລ້ວ. ໂອ້ ແຕ່ລະໂທນະ ບ້ານເພິ່ນໄກກວ່າບ້ານບ່າວສັນຍາເດ້ທຸກຄົນ. ຂີ່ລົດໄປປະມານ 30-40 ນາທີຮອດ. ເຮົາລົດ 3 ຊົ່ວໂມງ 4 ຊົ່ວໂມງຍັງບໍ່ຮອດ. ດຽວຊິມາຂຶ້ນນຳຢູ່ດອກ. ຮອບນີ້ລົງໄປກ່ອນ ມັນບໍ່ໝານ ຢູ່ໄປກໍມັນບໍ່ໝານເນາະ. ເພາະວ່າທີມງານກໍຊິກັບໝົດທຸກຄົນແລ້ວມື້ນີ້. ຮອດລຸ່ມແລ້ວທຸກຄົນເອີຍ ບາດນີ້ມີແຕ່ຊິຍ່າງເດີນທາງໄປເຮືອນອ້າຍກິດພຸ້ນແຫຼະ ໄປຖ່າຍພໍ່ຢູ່ພຸ້ນ. ບາງທີເພິ່ນກໍຮອດກ່ອນ ເພິ່ນວ່າຊິມາຮັບແຕ່ເຊົ້າຄືກັນ ເພິ່ນກໍໄດ້. ບ່າວສັນຍາກໍຫຼັງຈາກເພິ່ນມາຮັບແລ້ວກໍຊິກັບບ້ານເລີຍທຸກຄົນ. ຄັນວ່າມີວຽກໃນເຮືອນ ເພິ່ນກໍຊິຢູ່ກ່ອນມື້ໜຶ່ງ. ບໍ່ໝານ ບໍ່ໝານ ຝົນຕົກຕະຫຼອດ ໄປໃສກໍບໍ່ໄດ້. ກຳລັງຮອດບ້ານຄຳເຕີຍທຸກຄົນເອີຍ. ມາຮອດເຮືອນອ້າຍກິດແລ້ວກໍຍ່າງຕໍ່ອີກເດ້ທຸກຄົນເອີຍ ເພາະວ່າອີ່ພໍ່ເພິ່ນມາຮັບແລ້ວ. ພໍ່ນີ້ໃຊ້ຂຶ້ນໄດ້ຫັ້ນ ຍ່າງໄປເລື້ອຍໆ. ຕຶງເກີນແລ້ວນີ້ເນາະ ຍ່າງມາໄກພໍສົມຄວນແລ້ວທຸກຄົນ ຫຼັກປາຍແລ້ວພຸ້ນ. ຈາກບ້ານອ້າຍກິດມາກໍໄກແລ້ວໄດ໋ ຍັງບໍ່ເຫັນອີ່ພໍ່ມາຮັບຢູ່. ລາວວ່າລາວອອກມາແລ້ວ ກໍຄືວ່າແຫຼະ ຜູ້ເຖົ້າຂັບລົດກໍຊ້າແດ່ແຫຼະເນາະ. ປານນີ້ຈັ່ງໄດ້ມາທຸກຄົນເອີຍ. ລອຍໆໆ ເມື່ອຍແລ້ວ. ສະມາສາຍອີ່ຫຼີ. ເອົ້າ ແຂກມາ. ໂອ້ຍ ເມື່ອຍ ທັບໝູ່ກໍບໍ່ລົ້ມ. ຄືວ່າພວກທ້ອງເຂົາ ເຂົາມາທາງໃດ? ກໍມານຳຫຼັງເຂົາຫາ. ໄປບາດນີ້. ເຂົາເລີຍວ່ານັ້ນເນາະ ທີມງານໄປຍິງເດ້ຕິເຂົາ. ຮະ? ເຂົາວ່າທີມງານໄປຍິງໝູຂຶ້ນ. ໃຜວ່າ? ນີ້ເດ້ ບັກນີ້ມັນໃສ່. ບໍ່ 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 ເມື່ອຍທຸກຄົນເອີຍ. ອີ່ພໍ່ກໍມາຮັບຮອດແລ້ວບາດນີ້. ເອົາ ທຸກຄົນ ສຳລັບວິດີໂອນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມ EP ໜ້າ ທຸກຄົນ. ຈັ່ງໃດກໍຂອບມົກຂອບໃຈ FC ທີ່ເບິ່ງບ່າວສັນຍາແຕ່ຕົ້ນຈົນຈົບ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີທຸກຄົນ. ພໍ້ກັນຄລິບໜ້າທຸກຄົນເອີຍ.